ພີ່ນ້ອງເຮົາ ຂ້ອຍລະສະອອນນັກທ່ອງທ່ຽວເຂົ້າມາທ່ຽວລາວຫຼາຍໆ. ຕອນນີ້ເພິ່ນກຳລັງເອົາດອກຈຳປາ ຫອມເດ້ ເໜັບໃສ່ຫູອີກເດ້ ເໜັບໃສ່ຫູອີກເດ້. ງາມແມ່ນບໍ່? ນີ້ເຫັນບໍ່? ດອກຈຳປາ ດອກໄມ້ປະຈຳຊາດລາວເຮົາ ຫອມ ໃຜມາໃຜກະດົມ ໃຜມາໃຜກະດອມ ດົມດອມ ຫອມຫວນ. ສາວນີ້ເໜັບໃສ່ຫູອີກ ສາວນີ້ ສ່ອງຜູ້ສາວເບິ່ງກ່ອນ. ສາວເກົາຫຼີເດ້ນີ້ ສາວເກົາຫຼີເດີ ເໜັບໃສ່ຫູ ດອກໄມ້. ໂອ້ ເພິ່ນມາທ່ຽວເດີນີ້ນະ ມາຫຼາຍແທ້ໆ ເປັນກຣຸບທົວເນາະ. ເອົາ ກົດແຊໃຫ້ແດ່ພີ່ນ້ອງເອີຍ ກົດໄລກົດແຊ ໂປຣໂມດການທ່ອງທ່ຽວບ້ານເມືອງລາວເຮົາເນາະ. ໃຫ້ນັກທ່ອງທ່ຽວເຂົ້າມາທ່ຽວຫຼາຍໆ ເມືອງລາວເຮົາມີດີຫຼາຍ ເມືອງລາວເຮົາມີດີຫຼາຍຢ່າງ. ພີ່ນ້ອງປ້ອງປາຍເຮົາກົດໄລກົດແຊກົດຕິດຕາມ ກໍຈະເປັນການໂປຣໂມດປະເທດຊາດບ້ານເມືອງໄປ. ນີ້ເຈົ້າທ່ານຜູ້ຊົມ ນີ້ເຫັນບໍ່? ເອົາດົນໆອີກຈັກໜ່ອຍ ເອົາດົນໆຈັກໜ່ອຍກ່ອນ ເພາະວ່າເພິ່ນມັກດອກໄມ້ ດອກຈຳປາລາວເຮົາ ເພິ່ນມັກດອກຈຳປາລາວເຮົາເນາະ. ດອກຈຳປາລາວເຮົາງາມ ຫອມ ໃຜມາກະເໜັບຫູຫອມ ເຫັນບໍ່? ອັນນີ້ແຫຼະປະເທດລາວນະເຈົ້າທ່ານຜູ້ຊົມ ແດນແຫ່ງຈຳປາ ເມືອງລາວເຮົາ ດອກໄມ້ປະຈຳຊາດລາວເຮົາ. ຂະໜາດລົມປິວພັດມາໃສ່ດັງຂ້ອຍກໍຍັງຫອມ ຫອມດອກໄມ້ ຫອມດອກໄມ້ດອກ. ນັກທ່ອງທ່ຽວເກົາຫຼີເຂົາເຈົ້າເຂົ້າມາເບິ່ງບ່ອນສູນຄົນພິການຫຼາຍໆ ເຂົາເຈົ້າເຂົ້າມາ. ນີ້ເຫັນບໍ່ ຄົນມາທ່ຽວລາວຫຼາຍໆເດີພີ່ນ້ອງເຮົາ. ບໍ່ແມ່ນແຕ່ເກົາຫຼີເດີພີ່ນ້ອງເຮົາ ທາງເອີຣົບກໍມາຫຼາຍເນາະ. ນີ້ກໍແມ່ນອີກກຸ່ມທົວໜຶ່ງ ທີ່ເປັນນັກທ່ອງທ່ຽວເຂົ້າມາທ່ຽວຊົມຢູ່ສະຖານທີ່ແຫ່ງນີ້ ບ່ອນຂໍ້ມູນກ່ຽວກັບເລື່ອງໂອຄາທຽມບໍ່ຈັ່ງຊີ້ ບ່ອນລະເບີດບໍ່ທັນແຕກ ຫຍັງປະມານນັ້ນເນາະ. ຄັນຊິເວົ້າແລ້ວກໍມັນເປັນສູນລວມ ເພິ່ນສົນໃຈເຂົ້າມາເບິ່ງຫຼາຍ ຕ່າງປະເທດ.